ກາບສະບາຍດີ ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງສອງຝັ່ງໄທລາວເນາະ ສະຫວັດດີຄັບ FC ບ່າວຄຳຕຸນທາງປະເທດໄທ ເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ ສະຫວັດດີຄັບ ພີ່ນ້ອງທາງປະເທດໄທທີ່ເຂົ້າມາຕິດຕາມຮັບຊົມບ່າວຄຳຕຸນເນາະພີ່ນ້ອງເນາະ ຍິນດີຕ້ອນຮັບທຸກໆທ່ານເຂົ້າສູ່ຊ່ອງຄຳຕຸນ Channel ເຊັ່ນເກົ່າເຊັ່ນເຄີຍເດີພີ່ນ້ອງເດີ. ມື້ນີ້ບ່າວຄຳຕຸນກະຊິພາພີ່ໆ FC ພາພໍ່ແມ່ພີ່ນ້ອງທຸກໆທ່ານໄປຮັບຊົມຮັບຟັງມິດຕະພາບລະຫວ່າງໄທລາວເນາະພີ່ນ້ອງ ຄືບ່າວຄຳຕຸນເຫັນຄລິບນີ້ແລ້ວອົບອຸ່ນໃຈຊື່ນໃຈພີ່ນ້ອງ. ຂອບຄຸນປະເທດໄທ ຂອບຄຸນເມືອງໄທທີ່ໃຫ້ໂອກາດຄົນລາວໄດ້ມີທີ່ທຳມາຫາກິນເນາະພີ່ນ້ອງ ທີ່ເປີດໂອກາດໃຫ້ຄົນລາວໄດ້ເຮັດແບບນີ້ເນາະພີ່ນ້ອງ ຄືຄົນລາວທາງປະເທດລາວເຮົາສາມາດນຳສິ່ງຂອງໄປຂາຍທີ່ປະເທດໄທໄດ້ນະພີ່ນ້ອງ ກະຄືຕະຫຼາດນັດໄທລາວນັ້ນເອງເນາະ. ມື້ນີ້ພີ່ນ້ອງ ບ່າວຄຳຕຸນເຫັນແລ້ວ ຄືພີ່ນ້ອງຊາວລາວເຮົາຫຼັ່ງໄຫຼເຂົ້າປະເທດໄທເຍອະຈິງໆ ພີ່ນ້ອງ ລຽກໄດ້ວ່າທ່າເຮືອແທບແຕກເນາະພີ່ນ້ອງ. ໂອ້ໂຫ ຈັ່ງໃດກະຂໍຂອບຄຸນປະເທດໄທຫຼາຍໆເດີ ທີ່ເປີດໂອກາດໃຫ້ພີ່ນ້ອງລາວເຮົາເນາະ ຂ້າມໄປຂາຍສິນຄ້າຢູ່ປະເທດໄທໄດ້ເນາະພີ່ນ້ອງເນາະ. ບໍ່ວ່າຈະເປັນທາງດ້ານແມ່ຄ້າຊາວຂາຍ ສປປ ລາວເຮົາເນາະ ກະຄືປະເທດໄທເພິ່ນໃຫ້ໂອກາດຄົນລາວເຮົາສຸດໆແຫຼະເນາະພີ່ນ້ອງເນາະ ກະຄືບໍ່ວ່າຈະເປັນແຮງງານທາງປະເທດລາວ ຂ້າມໄປທຳງານຢູ່ປະເທດໄທເນາະພີ່ນ້ອງ ຂໍພຽງແຕ່ໄປຖືກຕ້ອງຕາມກົດໝາຍ ປະເທດໄທ ຫຼືວ່ານາຍຈ້າງໄທ ເພິ່ນຮັບເບິດພີ່ນ້ອງ ຂໍແຕ່ວ່າຄົນລາວເຮົາຂ້າມໄປແບບຖືກກົດໝາຍເນາະ ຂ້າມໄປແບບເຮັດພາສປອດ ເຮັດໜັງສືຢ່າງຖືກຕ້ອງຕາມກົດໝາຍ ບໍ່ໄດ້ລັກລອບເຂົ້າເນາະພີ່ນ້ອງ ຄືພີ່ນ້ອງຊາວໄທເຮົາ ຫຼືວ່ານາຍຈ້າງໄທ ເພິ່ນກະຮັບເອົາເບິດເດີພີ່ນ້ອງ. ຄືຊ່ວງນີ້ບອກເລີຍວ່າຄົນຂະເໝນກັບບ້ານຫຼາຍເນາະພີ່ນ້ອງ ຄົນລາວເຮົາໄປນີ້ເພິ່ນຮັບເບິດເນາະ ພີ່ໆ FC ຫຼືວ່າທ່ານຜູ້ຊົມທາງປະເທດລາວເຮົາທີ່ຮັບຊົມຄລິບນີ້ເນາະພີ່ນ້ອງເນາະ ຢາກຈະໄປທຳງານຢູ່ປະເທດໄທນະ ໄປເລີຍພີ່ນ້ອງ ໄປເລີຍ ຂໍພຽງແຕ່ເຮັດໜັງສືໃຫ້ຖືກຕ້ອງຕາມກົດໝາຍຂອງປະເທດໄທເນາະ ໄປເພິ່ນກະຮັບເຂົ້າທີ່ທຳງານ ໜຶ່ງນີ້ຄືໄດ້ເງິນເດືອນດີເນາະພີ່ນ້ອງ ຂັ້ນຕ່ຳນີ້ບໍ່ຕ່ຳກວ່າ 13,000 ແນ່ນອນເນາະພີ່ນ້ອງເນາະ. ໄປເຮັດວຽກຢູ່ປະເທດໄທນີ້ຂັ້ນຕ່ຳ 12,000 13,000 ແລ້ວເນາະພີ່ນ້ອງ ເພາະວ່າຄ່າແຮງຂັ້ນຕ່ຳເພິ່ນສູງເນາະພີ່ນ້ອງ. ຄືເຮົາໄປນີ້ເພິ່ນບໍ່ໄດ້ກົດຂີ່ເນາະພີ່ນ້ອງເນາະ ຄືປະເທດໄທເພິ່ນເປີດໂອກາດໃຫ້ຄົນລາວເຮົາໄປທຳມາຫາກິນ ບໍ່ວ່າຈະເປັນໄປຄ້າໄປຂາຍ ແຕ່ວ່າຢ້ຳກ່ອນເນາະ ຄືຈຸດທີ່ເພິ່ນໃຫ້ຄ້າຂາຍໄດ້ນີ້ ຄືສະເພາະຕະຫຼາດນັດໄທລາວເນາະ ຄືຈຸດຜ່ອນປົນລະຫວ່າງຊາຍແດນໄທກັບລາວເທົ່ານັ້ນເດີພີ່ນ້ອງເດີ. ບໍ່ແມ່ນຊິຂ້າມໄປຂາຍຂອງທົ່ວປະເທດໄທບໍ່ໄດ້ເນາະພີ່ນ້ອງ ໂດນແນ່ນອນເນາະ ໂດນຈັບແບັກລິດເລີຍເນາະ. ຄືເຂົ້າປະເທດໄທບໍ່ໄດ້ແນ່ນອນ ຖ້າວ່າທາງການເພິ່ນຈັບໄດ້ວ່າຄົນລາວເຮົາໄປລັກລອບຂາຍຂອງຢູ່ປະເທດໄທເນາະ ກະຄືນອກເໜືອຈາກຈຸດຜ່ອນປົນຕະຫຼາດນັດໄທລາວນີ້ ໄປຂາຍຢູ່ເຂດອື່ນນີ້ບໍ່ໄດ້ເດີພີ່ນ້ອງເດີ ຜິດກົດໝາຍປະເທດໄທເນາະ. ແຕ່ວ່ານີ້ຍັງດີເນາະພີ່ນ້ອງ ເພິ່ນເປີດໂອກາດໃຫ້ຄົນລາວເຮົາຂ້າມໄປຂາຍໄດ້ເນາະ ກະຄືຕະຫຼາດນັດໄທລາວ ແລ້ວກະເປັນຕະຫຼາດຊາຍແດນກໍວ່າໄດ້ເນາະພີ່ນ້ອງ ຈຸດຜ່ອນປົນການຄ້າຂາຍລະຫວ່າງໄທລາວເຮົາເນາະ. ກະໄປພີ່ນ້ອງ ເວົ້າແລ້ວກະຍາວເນາະ ບ່າວຄຳຕຸນຈະພາພີ່ໆ FC ທຸກທ່ານໄປຮັບຊົມພາບບັນຍາກາດຢູ່ຕະຫຼາດນັດໄທລາວ ທ່າອຸເທນ ນະຄອນພະນົມນັ້ນເອງເນາະພີ່ນ້ອງ. ສ່ວນຢູ່ທາງຝັ່ງ ສປປ ລາວ ກະຄືຢູ່ແຂວງຄຳມ່ວນນັ້ນເອງເນາະພີ່ນ້ອງເນາະ. ທ່ານຜູ້ຊົມຢາກຈະໄປທ່ຽວກະໄປໄດ້ເດີພີ່ນ້ອງເດີ ເພາະວ່າເພິ່ນເປີດວັນຈັນກັບວັນພະລືຫັດເນາະພີ່ນ້ອງເນາະ. ກະໄປຈັບຈ່າຍຊື້ສິນຄ້າກັນໄດ້ເນາະ. ຫຼັກໆນີ້ກະຄືສິນຄ້າຈາກ ສປປ ລາວນີ້ໃໝ່ສົດແນ່ນອນເນາະ ເພາະວ່າເປັນຂອງຫາຈາກທຳມະຊາດເນາະພີ່ນ້ອງ ຫາຈາກປ່າຈາກເຂົາເນາະ. ເອົາຂອງຂ້າມໄປຂາຍນີ້ຄືເປັນຂອງປ່າທັງນັ້ນນະພີ່ນ້ອງ ຂ້າມໄປຂາຍຢູ່ຕະຫຼາດນັດໄທລາວເນາະ. ແຕ່ວ່າຄືເປັນຈຳພວກສັດ ກະຈະເປັນຈຳພວກສັດທີ່ບໍ່ແມ່ນສັດທີ່ຫວງຫ້າມເນາະ, ຫ້າມເອົາສັດທີ່ທາງປະເທດໄທເພິ່ນຫວງຫ້າມ ແລ້ວກະຫ້າມເອົາສັດທີ່ທາງ ສປປ ລາວ ເພິ່ນຫວງຫ້າມຈຳໜ່າຍເນາະ ຂ້າມໄປເປັນອັນຂາດເນາະພີ່ນ້ອງ, ໂດນແນ່ນອນເນາະ ຖ້າເອົາຂ້າມໄປນີ້ເນາະພີ່ນ້ອງເນາະ. ຈະໄດ້ກະເບິ່ງ ຮັກສາກົດລະບຽບກົດໝາຍທັງສອງຝັ່ງກັນໄວ້ໃຫ້ດີເດີພີ່ນ້ອງເດີ ເພື່ອທີ່ຈະໃຫ້ມິດຕະພາບລະຫວ່າງໄທລາວເຮົາອອກມາເປັນແບບນີ້ເນາະພີ່ນ້ອງ. ກະຄື ມີໂອກາດໄດ້ແລກປ່ຽນສິນຄ້າກັນລະຫວ່າງໄທລາວນັ້ນເອງເນາະ. ໄປພີ່ນ້ອງ ຈັ່ງໃດກໍຂອບຄຸນຄລິບຕົ້ນສະບັບເພິ່ນຫຼາຍໆເນາະ ຈາກຊ່ອງສາວພັດເນາະພີ່ນ້ອງເນາະ. ບ່າວຄຳຈຸນຂໍອະນຸຍາດເອົາມາຣີແອັກຊັນ ຂໍອະນຸຍາດເອົາມາເຜີຍແຜ່ຕໍ່ໃຫ້ FC ບ່າວຄຳຈຸນຮັບຊົມເດີພີ່ນ້ອງເດີ. ໄປຮັບຊົມຮັບຟັງກັນເລີຍເນາະ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງລາວເກີວ Official ເນາະ ຫຼືວ່າຊ່ອງຂອງພັດສາວລາວຄົນຄຳມ່ວນນັ້ນເອງ. ທັກທາຍສະບາຍດີ ແລະ ສະຫວັດດີເນາະພີ່ນ້ອງ, ໃນມື້ນີ້ພັດກະມີຄລິບມາຝາກມາຕ້ອນທຸກທ່ານອີກແລ້ວ. ສຳລັບພາບບັນຍາກາດໃນຄລິບ ບໍ່ບອກກໍຄືຊິຮູ້ກັນແລ້ວເນາະວ່າສະຖານທີ່ແຫ່ງນີ້ນັ້ນແມ່ນຕັ້ງຢູ່ໃສ, ເຊິ່ງຄຳຕອບກໍຄືດ່ານຂ້າມແດນຊົ່ວຄາວບ້ານປາກນ້ຳຫີນບູນ ທີ່ເກົ່າທີ່ເດີມນັ້ນເອງເນາະ. ໃນມື້ນີ້ກໍຄືຕົງກັບວັນພະຫັດທີ 18 ກັນຍາ 2568 ເຊິ່ງເປັນວັນທີ່ຕະຫຼາດນັດໄທລາວເປີດໃຫ້ບໍລິການອີກແລ້ວ. ໃນມື້ນີ້ທາງດ້ານແມ່ຄ້າຊາວລາວ ແລະ ຊາວໄທ ກໍຄືເພິ່ນມີນັດແລກປ່ຽນຊື້ຂາຍສິນຄ້າເຊິ່ງກັນແລະກັນ. ໂດຍພາບບັນຍາກາດໃນຊ່ວງເຊົ້າຂອງວັນນີ້ກໍໜາແໜ້ນຕາມເຄີຍເນາະທ່ານຜູ້ຊົມ, ກໍຄືຈະມີກຸ່ມແມ່ຄ້າຊາວລາວມາລໍຖ້າຂຶ້ນເຮືອ ເພື່ອໂດຍສານຂ້າມຟາກໄປຂາຍສິນຄ້າເໝືອນດັ່ງທຸກໆວັນທີ່ດ່ານເປີດ. ເຊິ່ງແມ່ຄ້າຊາວລາວຫຼາຍໆຄົນເນາະ ຜູ້ທີ່ເພິ່ນຢູ່ຫ່າງໄກ ເພິ່ນກໍຟ້າວເດີນທາງມາຍັງສະຖານທີ່ແຫ່ງນີ້ຕັ້ງແຕ່ເຊົ້າໆເນາະ, ນັ້ນກໍເພື່ອມາຕໍ່ຄິວເຮັດໜັງສືຂ້າມແດນລໍຖ້າ ແລະ ເພື່ອໃຫ້ທັນເຮືອຖ້ຽວແລກນັ້ນເອງ. ໂດຍໃນຄລິບທີ່ພັດໄດ້ລົງໄປກ່ອນໜ້ານີ້ ພັດກໍໄດ້ໃຫ້ຂໍ້ມູນກັບທຸກທ່ານໄປໝົດແລ້ວເນາະ ວ່າທ່າດ່ານແຫ່ງນີ້ນັ້ນມີທີ່ໄປທີ່ມາແບບໃດ, ເປັນຫຍັງຄົນລາວຈຶ່ງສາມາດເອົາສິນຄ້າຂ້າມໄປຂາຍທາງຝັ່ງໄທໄດ້. ແລະ ມາໃນຄລິບນີ້ ພັດກໍຊິມາໃຫ້ຂໍ້ມູນກ່ຽວກັບໃນສ່ວນຂອງທີ່ຕັ້ງ ແລະ ລາຍລະອຽດໃນສ່ວນຂອງຄ່າໃຊ້ຈ່າຍເນາະ, ນັ້ນກໍເພື່ອເປັນປະໂຫຍດໃຫ້ແກ່ຜູ້ທີ່ເພິ່ນຍັງບໍ່ທັນໄດ້ເຄີຍມາ. ເຊິ່ງຫຼັງຈາກທີ່ລົງຄລິບໄປໃນມື້ກ່ອນເນາະ ກໍໄດ້ປາກົດວ່າມີພີ່ນ້ອງທາງບ້ານເຮົາເຂົ້າມາສອບຖາມເນາະວ່າ ສະຖານທີ່ແຫ່ງນີ້ນັ້ນແມ່ນຕັ້ງຢູ່ໃສ. ສຳລັບໃນສ່ວນຂອງພີ່ນ້ອງບ້ານເຮົາເນາະ ຜູ້ໃດທີ່ສົນໃຈຢາກຂ້າມມາຊື້ສິນຄ້າໄປຂາຍ ຫຼືວ່າເອົາສິນຄ້ານັ້ນຂ້າມໄປຂາຍທາງຝັ່ງໄທ, ທີ່ຕັ້ງຂອງດ່ານແຫ່ງນີ້ເນາະ ກໍຄືຈະຕັ້ງຢູ່ທີ່ບ້ານປາກນ້ຳຫີນບູນ ເມືອງຫີນບູນ ແຂວງຄຳມ່ວນ. ເມື່ອທ່ານເດີນທາງມາຕາມເສັ້ນທາງໝາຍເລກທີ 13 ມາຮອດທີ່ບ້ານຈຸດສອງເນາະ ກໍຈະມີທາງລ້ຽວເຂົ້າຢູ່ທາງຟາກຕາເວັນຕົກ. ໃຫ້ທ່ານເດີນທາງຕໍ່ເຂົ້າມາອີກປະມານ 8 ກິໂລແມັດເນາະ ກໍຈະມາຮອດທີ່ທ່າດ່ານແຫ່ງນີ້. ແລະ ໃນສ່ວນຂອງລາຍລະອຽດດ້ານຄ່າໃຊ້ຈ່າຍ, ຄ່າເຮືອ, ຄ່າດ່ານເດ ແພງບໍ່? ຕອບເລີຍເນາະພີ່ນ້ອງວ່າບໍ່ແພງ, ເພາະວ່າທ່າດ່ານແຫ່ງນີ້ນັ້ນເປັນດ່ານຜ່ອນປົນການຄ້າຊາຍແດນ. ກໍຄືຈະມີໃນສ່ວນຂອງຄ່າທຳນຽມໃບຜ່ານແດນຊົ່ວຄາວເນາະ ທາງຝັ່ງເຮົາຕົກຫົວຄົນລະ 33,000 ກີບເນາະ, ແລ້ວກໍບວກກັບຄ່າເຮືອຫົວຄົນລະ 30,000 ກີບ, ລວມແລ້ວຕົກຫົວຄົນລະ 63,000 ກີບ ຫຼື 100 ບາດ, ກໍຄືຈະໝົດເທົ່ານີ້ເນາະພີ່ນ້ອງ ໃນສ່ວນຂອງຄ່າໃຊ້ຈ່າຍທາງຝັ່ງລາວ. ແລະ ໃນສ່ວນຂອງຄ່າໃຊ້ຈ່າຍທາງຝັ່ງໄທເນາະ ກໍຄືເຮົາຈະຈ່າຍຄ່າປ້ຳໜັງສືຜ່ານແດນຊົ່ວຄາວຢູ່ບໍລິເວນທ່າດ່ານນັ້ນ 30 ບາດເນາະ, ແລ້ວກໍຈ່າຍຄ່າປ້ຳອອກຢູ່ທີ່ດ່ານ ຕມ ນັ້ນ 20 ບາດ, ລວມເປັນ 50 ບາດ. ພຽງເທົ່ານີ້ເຮົາກໍຈະເດີນທາງຂ້າມໄປທີ່ຕະຫຼາດນັດໄດ້ແລ້ວທ່ານຜູ້ຊົມ. ແລະ ແລ້ວເຮົາກໍຕັດພາບມາເບິ່ງທີ່ໃນຄລິບຈັກໜ້ອຍເນາະ, ໂດຍທີ່ທຸກທ່ານເຫັນເຮືອທີ່ພັດນັ່ງມານີ້ ໃນມື້ນີ້ມີເສື້ອຊູຊີບແລ້ວເດີທ່ານຜູ້ຊົມ. ຂອບອົກຂອບໃຈພໍ່ແມ່ພີ່ນ້ອງທຸກທ່ານຫຼາຍໆເນາະ ທີ່ເປັນຫ່ວງເປັນໃຍແມ່ຄ້າຊາວລາວ, ໂດຍເພິ່ນກໍໄດ້ເຂົ້າມາຄອມເມັນຫຼາຍຄົນກັນເລີຍເນາະ ໃນຄລິບກ່ອນໜ້ານີ້ ວ່າເປັນຫ່ວງເດ້ ຢ້ານຕົກນ້ຳ ຢ້ານບໍ່ມີເສື້ອຊູຊີບຈັ່ງຊີ້ນະ. ໃນມື້ນີ້ເພິ່ນກໍເລີ່ມມີການປັບປຸງແລ້ວເນາະ, ເຮືອບາງລຳເພິ່ນກໍໄດ້ມີການເອົາເສື້ອຊູຊີບນັ້ນມາແຂວນໄວ້ແດ່ແລ້ວ. ວ. ແລະເມື່ອເຮົາເດີນທາງມາຮອດທາງຝັ່ງໄທກໍຕາມເຄີຍເນາະ ກໍຈະມີເຈົ້າໜ້າທີ່ທັງທະຫານດຳ ແລ້ວກໍທະຫານຂຽວເນາະພີ່ນ້ອງ ທີ່ເພິ່ນມາລໍຖ້າກວດກາເບິ່ງຄວາມຮຽບຮ້ອຍໃນສ່ວນຂອງສິນຄ້າທີ່ຊາວລາວນຳຂ້າມມາຂາຍເນາະ. ເພິ່ນກໍຈະກວດເບິ່ງວ່າມີອີ່ຫຍັງຜິດກົດໝາຍບໍ່ ມີສັດປ່າຫວງຫ້າມບໍ່ ອັນໃດທີ່ເພິ່ນບໍ່ໃຫ້ເອົາຂ້າມມາ ກໍບໍ່ຕ້ອງເອົາຂ້າມມາເນາະພີ່ນ້ອງ. ແລະເມື່ອເຮົາເອົາຂ້າມມາແລ້ວ ກໍຮັບຜິດຊອບນຳເນາະ. ໂຕໃດທີ່ມັນບໍ່ມີຄຸນນະພາບ ກະແນະນຳວ່າບໍ່ຕ້ອງຂາຍເນາະ ເພາະວ່າທາງດ້ານລູກຄ້າຊາວໄທ ຜູ້ທີ່ເພິ່ນມາລໍຖ້າຊື້ ເພິ່ນກໍຕ້ອງການຂອງປ່າທີ່ສົດໃໝ່ ແລ້ວກໍສະອາດ. ຈັ່ງໃດກໍຮັກສາມາດຕະຖານນີ້ເອົາໄວ້ເນາະພີ່ນ້ອງ ເພາະວ່າເຮົາຈະໄດ້ທຳມາຄ້າຂາຍດ້ວຍກັນໄປອີກຍາວນານ. ແລະນີ້ກໍຄືເປັນພາບບັນຍາກາດ ນະວັນທີ 18 ກັນຍາ 2568 ຢູ່ທີ່ຕະຫຼາດນັດໄທລາວ ອຳເພີທ່າອຸເທນ ຈັງຫວັດນະຄອນພະນົມເນາະ. ເຊິ່ງເມື່ອແມ່ຄ້າຊາວລາວພີ່ນ້ອງຫິ້ວຂອງປ່າຂຶ້ນມາຈາກຕາຝັ່ງເນາະ ພໍແຕ່ວາງຈອກລົງເທົ່ານັ້ນລະ ກໍມີລູກຄ້າຊາວໄທນີ້ຟ້າວແຫ່ກັນເຂົ້າມາຖາມຊື້. ເຊິ່ງເຫັນແລ້ວເປັນພາບທີ່ໜ້າປະທັບໃຈຫຼາຍພີ່ນ້ອງ ແລ້ວກໍຊື່ນໃຈຫຼາຍເນາະ ທີ່ເຫັນຄົນລາວບ້ານເຮົານີ້ເອົາເຄື່ອງຫຍັງຂ້າມມາຂາຍ ກໍຂາຍດີໝົດທຸກຢ່າງເລີຍ. ເອົາ ເຫັນຂາຍດີແບບນີ້ແລ້ວ ໃນສ່ວນຂອງຄ່າເຊົ່າແຜງໄດ້ແພງບໍ່? ສຳລັບຄົນທີ່ມີໜໍ່ໄມ້ ມີປູປານາໜ້ຽວຢູ່ແລ້ວ ຢາກເອົາຂ້າມມາຂາຍ ຕອບເລີຍເນາະພີ່ນ້ອງວ່າບໍ່ແພງເນາະ. ໃນສ່ວນຂອງຄ່າແຜງທີ່ທຸກທ່ານເຫັນເປັນໂຕະໃຫຍ່ໆນັ້ນ ກໍຄືໂຕະລະ 60 ບາດເທົ່ານັ້ນ. ເພິ່ນກໍຈະມີຮົ່ມ ມີຫຼັງຄານີ້ມຸງໃຫ້ເຮົາເນາະ ບໍ່ຮ້ອນ ແລ້ວກໍບໍ່ປຽກຝົນ. ເຊິ່ງບາງທ່ານເນາະ ຄົນລາວບ້ານເຮົາທີ່ເອົາສິນຄ້າຂ້າມມາຂາຍ ບາງຄົນມີສິນຄ້ານ້ອຍໆເນາະ ເຮົາກໍຈະສາມາດເອົາເຄື່ອງຂອງຂອງເຮົານັ້ນມາວາງຂາຍໂຮມກັນໄດ້ເນາະ ແລ້ວກໍຈ່າຍຄ່າແຜງໂດຍຫານກັນ ສົມມຸດວ່າສາມເຈົ້າ 60 ບາດ ກໍຕົກຜູ້ລະ 20 ບາດເທົ່ານັ້ນ. ເຊິ່ງນີ້ກໍຄືເປັນຂໍ້ມູນທີ່ພັດໄດ້ສອບຖາມຈາກແມ່ຄ້າບ້ານເຮົາຢູ່ທີ່ລຳເຮືອນັ້ນເອງເນາະ. ແລະໃນສ່ວນຂອງບັນຫາເດ້ເນາະ ແມ່ຄ້າຊາວລາວຜູ້ທີ່ເພິ່ນເດີນທາງເອົາສິນຄ້າຂ້າມມາຂາຍ ຫຼືວ່າມາຊື້ສິນຄ້າຂ້າມໄປຂາຍທາງຝັ່ງລາວນັ້ນ ມີບັນຫາຫຍັງບໍ່? ກໍພໍມີບ້າງທ່ານຜູ້ຊົມເນາະ ຈາກທີ່ພັດໄດ້ສອບຖາມແມ່ຄ້າ ນັ້ນກໍຄືໃນສ່ວນຂອງການຫຼົງສິນຄ້າກັນນັ້ນເອງເນາະ. ເວລາເຈົ້າເອົາປາຂ້າມມາທັງໝົດຫົກກະຕ່າຈັ່ງຊີ້ນະ ແຕ່ຂ້າມມາຮອດຝັ່ງນີ້ແລ້ວ ເພື່ອເຮືອຊິຈອດ ເພື່ອຊິຂົນຂຶ້ນຂົນລົງ ມັນຫຼາຍເຈົ້ານະພີ່ນ້ອງ ມັນກໍເລີຍຫຼົງກັນເນາະ ເລີຍບໍ່ຮູ້ວ່າຂອງໃຜເປັນຂອງໃຜ. ເຊິ່ງບາງຄົນເນາະກໍຫຼຸບທຶນກັບເມືອກໍມີ ແຕ່ບາງຄົນກໍໄດ້ກຳໄລເນາະ ຜູ້ທີ່ຫຼົງກັນຫັ້ນນະ. ເຊິ່ງບັນຫານີ້ກໍຍັງແກ້ໄຂບໍ່ຕົກຢູ່ເນາະ ເພາະວ່າເປັນທີ່ທາງຝັ່ງເຮົາ ເຮົາເອົາຂ້າມມາແລ້ວເຮົາບໍ່ມີເຄື່ອງໝາຍ ບໍ່ມີເຊືອກມັດ ບໍ່ມີຊື່ຂຽນໃສ່ກະຕ່າຈັ່ງຊີ້ນະ ມັນກໍເລີຍເປັນການພັດຫຼົງສິນຄ້າກັນ. ແລ້ວບັດນີ້ຫຼັງຈາກທີ່ແມ່ຄ້າຊາວລາວເພິ່ນຂາຍສິນຄ້າທີ່ເອົາຂ້າມມາຈາກຝັ່ງນັ້ນໝົດແລ້ວ ນີ້ພີ່ນ້ອງ ຂາເມືອເນາະ ບາດນີ້ເຫັນກະຕ່າວ່າງເປົ່ານັ້ນບໍ່? ຊື້ກັບເມືອຂາຍອີກເນາະ. ມີພວກອາຫານທະເລ ຕົ້ນໝອກຕົ້ນໄມ້ ອີ່ຫຍັງ ຜົນລະໄມ້ນີ້ກໍຄືຂາຍດີສຸດໆເນາະພີ່ນ້ອງ. ຂາກັບນີ້ກໍແໜ້ນພໍໆປານກັບຂາມາເນາະ ເຮືອແຕ່ລະລຳແໜ້ນທຸກລຳຄືເກົ່າ. ເຊິ່ງເຫັນພາບນີ້ແລ້ວກໍຮູ້ສຶກຊື່ນໃຈອີກແລ້ວພີ່ນ້ອງ ທີ່ພໍ່ແມ່ພີ່ນ້ອງບ້ານເຮົານີ້ສາມາດຂ້າມມາຊື້ສິນຄ້າຂ້າມໄປຂາຍໄດ້ ເຊິ່ງເປັນສິນຄ້າຈາກປະເທດໄທທີ່ມີຄຸນນະພາບສູງເນາະ. ເມື່ອເຮົາໄດ້ໃຊ້ໄດ້ກິນແລ້ວກໍຮູ້ສຶກວ່າປອດໄພ. ເອົາເນາະ ໃນທ້າຍຂອງຄລິບນີ້ ແອດມິນກໍຊິຂໍອະນຸຍາດໃຊ້ພື້ນທີ່ນີ້ສະແດງຄວາມຂອບຄຸນໄປຍັງປະເທດໄທເນາະ ທີ່ໃຫ້ໂອກາດຄົນລາວໄດ້ທຳມາຫາກິນ ແລະ ຂອບຄຸນສຳລັບມິດຕະພາບດີໆ ແລະ ສວຍງາມ ແລະ ຂໍໃຫ້ມັນເປັນແບບ ນີ້ເນາະພີ່ນ້ອງເນາະ ກໍເປັນເລື່ອງລາວດີໆ ລະຫວ່າງໄທກັບລາວເນາະ. ບ່າວຄຳຈຸນກໍຂອບຄຸນປະເທດໄທເນາະ ທີ່ໃຫ້ໂອກາດຄົນລາວໄດ້ໄປທຳມາຫາກິນ ຫຼືວ່າໄດ້ໃຫ້ຄົນລາວເອົາສິນຄ້າທີ່ຫາໄດ້ຈາກປ່າເຂົາເນາະ ເປັນຂອງປ່າ ຂ້າມໄປຂາຍຍັງປະເທດໄທໄດ້. ຫຼັງຈາກນັ້ນກໍຄືຫອບຕັງເປັນເງິນບາດກັບປະເທດລາວເນາະພີ່ນ້ອງ. ຄືຊ່ວງນີ້ເງິນບາດຢູ່ ສປປ ລາວ ນີ້ ເປັນເງິນບາດທີ່ແຂງຄ່ານະພີ່ນ້ອງເນາະ. ເພາະວ່າເງິນບາດ ເພາະວ່າເງິນລາວເຮົາຕອນນີ້ ເງິນລາວເຮົາອ່ອນຄ່າຫຼາຍເນາະພີ່ນ້ອງ. ເງິນກີບນີ້ຄື 1,000 ບາດນະ ເກືອບຈະ 700,000 ແລ້ວເນາະພີ່ນ້ອງເນາະ. ໂອ້ໂຫ ບ່າວຄຳຈຸນຄິດວ່າເນາະພີ່ນ້ອງ ອີກຫຼາຍປີນີ້ເງິນກີບເຮົາຊິອ່ອນຄ່າລົງອີກບໍ່ ຫຼືຊິແຂງຄ່າຂຶ້ນພີ່ນ້ອງ. ເພາະວ່າເປັນແບບນີ້ມາ 3 ປີ 4 ປີແລ້ວເນາະພີ່ນ້ອງເນາະ ເງິນກີບເຮົາອ່ອນຄ່າໜັກເນາະ. ເພາະວ່າຖ້າເຮົາໄດ້ເງິນບາດມາແລກປ່ຽນເງິນກີບນີ້ຄືໄດ້ຫຼາຍອີ່ຫຼີພີ່ນ້ອງເນາະ. ອັນນີ້ບ່າວຄຳຈຸນຂໍແນະນຳເນາະພີ່ນ້ອງເນາະ ແນະນຳໃຫ້ພີ່ນ້ອງຊາວໄທເຮົາເນາະ ຂ້າມມາທ່ຽວປະເທດລາວແດ່ເດີພີ່ນ້ອງເດີ. ເພາະວ່າ 10,000 ບາດນີ້ສາມາດແລກເປັນເງິນກີບໄດ້ຕັ້ງ 6 ລ້ານກວ່າກີບເນາະພີ່ນ້ອງເນາະ. 10,000 ບາດນີ້ໄດ້ 6 ລ້ານ 7 ແສນກີບເນາະພີ່ນ້ອງ. ເງິນຕັ້ງ 6 ລ້ານ ພີ່ໆ FC ຈະທ່ຽວລາວທົ່ວໄໝພີ່ນ້ອງ? ຄື 6 ລ້ານນະ ຕໍ່ 10,000 ບາດເນາະ 6 ລ້ານ 7 ແສນກີບນີ້ທ່ຽວທົ່ວປະເທດລາວເລີຍພີ່ນ້ອງເອີຍເນາະ. ກະຂໍເຊີນຊວນເນາະພີ່ນ້ອງເນາະ ຊ່ວງນີ້ຊ່ວງໜ້າຝົນເນາະພີ່ນ້ອງເນາະ. ຖ້າວ່າທ່ານໃດຢາກຈະມາທ່ຽວ ສປປ ລາວ ກະສາມາດມາທ່ຽວໄດ້ເດີພີ່ນ້ອງເດີ. ທາງຈຳປາສັກຂອງເຮົາເນາະ ກະຄືມີນ້ຳຕົກທີ່ສວຍງາມເນາະພີ່ນ້ອງເນາະ. ຄືຊ່ວງໜ້າຝົນນີ້ເໝາະທີ່ສຸດໃນການທ່ຽວເນາະພີ່ນ້ອງເນາະ. ແຕ່ຖະໜົນຫົນທາງໃນການທີ່ຈະເຂົ້າໄປທ່ຽວນະ ຕ້ອງຕິດຕາມກັນອີກທີເນາະພີ່ນ້ອງເນາະ. ຈັ່ງໃດກະອາດຈະປ່ຽນຈາກນັກທ່ອງທ່ຽວເປັນນັກປະຈົນໄພກະເປັນໄປໄດ້ເນາະພີ່ນ້ອງເນາະ. ກະຂໍເຊີນຊວນເດີພີ່ນ້ອງເດີ ມາທ່ຽວກັນຫຼາຍໆເນາະ. ຍິນດີຕ້ອນຮັບພີ່ນ້ອງຊາວໄທມາທ່ຽວປະເທດລາວຫຼາຍໆເນາະ. ກະຄລິບນີ້ເນາະພີ່ນ້ອງເນາະ ບ່າວຄຳຈຸນກະຊິໄດ້ຈົບໄວ້ພຽງເທົ່ານີ້ເດີພີ່ນ້ອງເດີ. ກໍຂອບຄຸນມິດຕະພາບດີໆລະຫວ່າງໄທກັບລາວເນາະພີ່ນ້ອງເນາະ. ຂໍໃຫ້ເປັນມິດຕະພາບດີໆແບບນີ້ຕະຫຼອດໄປເນາະພີ່ນ້ອງ ຊົ່ວລຸ້ນລູກລຸ້ນຫຼານລຸ້ນເຫຼນເນາະ ບໍ່ວ່າລຸ້ນໃດຫຼາຍໆລຸ້ນໄປຈົນພຸ້ນແຫຼະພີ່ນ້ອງເນາະ. ກໍຂອບຄຸນປະເທດໄທຫຼາຍໆເນາະ ທີ່ໃຫ້ໂອກາດທັງແມ່ຄ້າຊາວຂາຍ ໃຫ້ໂອກາດທັງແຮງງານຈາກ ສປປ ລາວ ເຮົາເນາະ ຂ້າມໄປທຳງານຂາຍແຮງຢູ່ປະເທດໄທກໍຫຼາຍເນາະພີ່ນ້ອງເນາະ. ກໍຂອບຄຸນຫຼາຍໆເດີ. ກໍຄລິບນີ້ກໍຊິໄດ້ຈົບໄວ້ພຽງເທົ່ານີ້ເນາະພີ່ນ້ອງເນາະ. ສຸດທ້າຍກໍຂໍໃຫ້ພີ່ໆ FC ທຸກທ່ານ ພໍ່ແມ່ພີ່ນ້ອງທີ່ເຂົ້າມາຮັບຊົມຄລິບນີ້ ຈົ່ງມີແຕ່ສຸຂະພາບແຂງແຮງເນາະ ລ່ຳລວຍເງິນລ່ຳລວຍທອງ ມີເງິນໃຊ້ບໍ່ຂາດມືບໍ່ຂາດສາຍເດີພີ່ນ້ອງເດີ. ຊື້ເລກກໍໃຫ້ຖືກເລກ ຊື້ຫວຍກໍໃຫ້ຖືກຫວຍເນາະພີ່ນ້ອງເນາະ ຊື້ລອດຕະລີກໍໃຫ້ຖືກລາງວັນທີ 1 ເດີ. ກໍສະບາຍດີ ສະຫວັດດີຄັບຜົມ.